ພິທີເຊັນສັນຍາວ່າຈ້າງທີ່ປຶກສາໃນໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ ໄດ້ຈັດຂຶ້ນໃນວັນທີ 21 ກຸມພາທີ່ຜ່ານມາ ຢູ່ທີ່ໂຮງແຮມຄຣາວພາຊາ ໂດຍການເປັນກຽດເຂົ້າຮ່ວມຂອງທ່ານ ແກ້ວພິລະວັນ ອາໄພລາດ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມໄດ້ພາກສ່ວນທີ່ກ່ຽວຂ້ອງຈຳນວນໜຶ່ງ. ທ່ານນາງ ບົວວອນ ຫຼວງໂຄດ ຫົວໜ້າໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ ໄດ້ລາຍງານໃຫ້ຮູ້ວ່າ ໂຄງການດັ່ງກ່າວແມ່ນໄດ້ເລີ່ມຄັດເລືອກເອົາບໍລິສັດທີ່ປຶກສາມາແຕ່ທ້າຍເດືອນກຸມພາ 2017 ດ້ວຍຮູບແບບການປະມູນ QBS ຖືເອົາຄຸນນະພາບເປັນຫຼັກ, ເຊິ່ງມີບໍລິສັດໃຫ້ຄວາມສົນໃຈ ແລະ ຍື່ນເອກະສານສະເໜີເຂົ້າຮ່ວມເຈັດບໍລິສັດ. ໃນນັ້ນມີພຽງບໍລິສັດທີ່ປຶກສາ Oriental Global ຈຳກັດ ເປັນບໍລິສັດຈາກປະເທດຍີ່ປຸ່ນ ທີ່ຜ່ານການປະເມີນຜົນ ແລະ ມີເງື່ອນໄຂຄົບຖ້ວນ. ໂດຍບໍລິສັດທີ່ຖືກຄັດເລືອກຈະເລີ່ມລົງມືປະຕິບັດວຽກໃນເດືອນເມສາ 2018 ແລະ ຈະໃຫ້ສຳເລັດໃນທ້າຍປີ 2023 ດ້ວຍມູນຄ່າ 1 ຕື້ 87 ລ້ານກວ່າເຢນ ຫຼື 9.78 ລ້ານໂດລາສະຫະລັດ. ໃນນັ້ນໜ້າວຽກທີ່ຈະເຮັດແມ່ນປະກອບມີ ສຳຫຼວດອອກແບບລະອຽດບັນດາໜ້າວຽກຕ່າງໆຂອງໂຄງການ, ສ້າງເອກະສານ ແລະ ອຳນວຍຄວາມສະດວກໃຫ້ແກ່ການປະມູນຄັດເລືອກເອົາບໍລິສັດກໍ່ສ້າງ, ຕິດຕາມກວດກາຄວບຄຸມມາດຕະຖານເຕັກນິກການກໍ່ສ້າງຂອງບັນດາໜ້າວຽກ ເຊັ່ນ ອອກແບບລະບົບນ້ຳປະປາຕື່ມອີກຈາກ 40,000 ແມັດກ້ອນຕໍ່ມື້ ມາເປັນ 120,000 ແມັດກ້ອນຕໍ່ມື້, ອອກແບບສະຖານີສູບນ້ຳດິບຈາກນ້ຳຂອງດ້ວຍກຳລັງ 120,000 ແມັດກ້ອນຕໍ່ມື້, ອອກແບບອ່າງເກັບນ້ຳສູງ ແລະ ອ່າງເກັບນ້ຳໃຕ້ດິນສາລະຄຳ, ຕິດຕາມກວດກາການວາງຕາໜ່າງສາຍທໍ່ ເພື່ອເຊື່ອມຕໍ່ອ່າງນ້ຳປະປາຂຶ້ນອ່າງນ້ຳສູງ ເຊັ່ນ ອ່າງນ້ຳສູງຊຳເຄ້, ໂພນທັນ ແລະ ອ່າງນ້ຳສາລະຄຳ. ນອກຈາກນີ້ຍັງຕ້ອງໄດ້ຕິດຕາມຄວບຄຸມຄຸນນະພາບໂຄງສ້າງຕ່າງໆ, ຄຸນນະພາບທໍ່ ແລະ ບັນດາອຸປະກອນຕ່າງໆທີ່ນຳໃຊ້ໃນໂຄງການ ຄືລະບົບປ້ຳ, ລະບົບຄວບຄຸມອັດຕະໂນມັດ SCADA, ລະບົບກັ່ນຕອງທີ່ມີຄຸນນະພາບ, ຮັບປະກັນໄດ້ຄວາມຂຸ້ນຂອງນ້ຳຂອງໃນຍາມຝົນ, ລະບົບເຕີມສານເຄມີຂ້າເຊື້ອ ແລະ ລະບົບໄຟຟ້າດ້ານໃນໃຫ້ມີຄຸນນະພາບສູງ, ສາມາດນຳໃຊ້ໄດ້ຢ່າງຍາວນານ. ທັງນີ້ກໍເພື່ອປະຕິບັດຕາມແຜນພັດທະນາເສດຖະກິດນະຄອນຫຼວງວຽງຈັນ, ກໍຄືເປົ້າໝາຍການພັດທະນາ MDG ແຕ່ນີ້ຮອດປີ 2020 ຂອງລັດຖະບານລາວ, ເພື່ອໃຫ້ປະຊາຊົນໃນເຂດຕົວເມືອງ ແລະ ຊານເມືອງໄດ້ຊົມໃຊ້ນ້ຳປະປາກວມເອົາ 80 ສ່ວນຮ້ອຍ ແລະ ເປົ້າໝາຍການພັດທະນາທີ່ຍືນຍົງ SDG ເພື່ອສະໜອງນ້ຳປະປາທີ່ສະອາດປອດໄພສຳລັບໝົດທຸກຄົນໃນປີ 2030. ໃນພິທີເຊັນສັນຍາຄັ້ງນີ້ ຮ່ວມລົງນາມໂດຍທ່ານ ເດດສົງຄາມ ທຳມະວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ຄຳເຜີຍ ວົງສາຄຳຜຸຍ ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ແລະ ທ່ານ ຣຽວເຮ ອິຊິອິ ຫົວໜ້າພາກພື້ນຂົງເຂດອາຊີຂອງບໍລິສັດທີ່ປຶກສາ Oriental Global ຈຳກັດ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ.